ສະບາຍດີ, ມື້ນີ້ວັນທີ 24 ເດືອນ 10 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອຸກຣາຍນາສືບຕໍ່ເນາະ. ຖືວ່າດຽວນີ້ຫຼັງຈາກທີ່ທຣຳເນາະ ໂທລະສັບຫາປະທານາທິບໍດີປູຕິນ ກໍຖືວ່າຢາກເຈລະຈາແຫຼະເນາະ, ແຕ່ວ່າຜ່ານການພິຈາລະນາອີ່ຫຍັງຕ່າງໆນານາມາມື້ໜຶ່ງ ທຣຳບອກວ່າ ຂ້ອຍບໍ່ຢາກເຈລະຈາແລ້ວ. ຖືວ່າປີ້ນເນາະ ປີ້ນໄປປີ້ນມາ ເພາະວ່າໂຕເອງບໍ່ສາມາດທີ່ຈະບັນຊາໃຜໄດ້ແລ້ວ. ດຽວນີ້ແມ້ແຕ່ລູກນ້ອງໂຕເອງກໍແຕກແຖວກັນໝົດແລ້ວເນາະ. ຊຶ່ງດຽວນີ້ທຣຳພະຍາຍາມເຮັດແນວໃດ ທຳລາຍບັນດາຜູ້ທີ່ຈະອອກຈາກວົງການຂອງໂຕເອງ, ໂດຍສະເພາະເນາະ ມື້ວານນີ້ກໍໄດ້ແມ່ນທຳລາຍສາງເກັບນ້ຳມັນເນາະ, ສາງເກັບນ້ຳມັນຂອງໂຣມານີ, ຊຶ່ງເປັນປະເທດໜຶ່ງທີ່ວ່າຮັກສານ້ຳມັນໄວ້ຫຼາຍໆເນາະ, ກໍຈູດຖິ້ມໝົດ ເພື່ອເຮັດແນວໃດໃຫ້ຍາມໜາວນີ້ໃຫ້ໂຣມານີຕາຍເນາະ. ຈາກນັ້ນເຫັນອໍຣບານບັດນີ້ເນາະ, ຮົງກາຣີນີ້ນະ ທີ່ຈະມີສາຍພົວພັນທີ່ດີກັບຣັດເຊຍຫັ້ນແຫຼະ, ເວົ້າຄວາມໝົດຊະ. ແລ້ວອໍຣບານນີ້ຈະລວຍກວ່າ ເພາະວ່າຖ້າວ່າບໍ່ທຳລາຍສາງເກັບກາສເນາະ, ຊຶ່ງທໍ່ຕົ້ນຕໍຂອງທີ່ສົ່ງກາສເຂົ້າໄປຢູ່ຫັ້ນກໍແມ່ນທໍ່ຂອງໂຊວຽດເກົ່າເນາະ, ທໍ່ດຣູຊບາເຂົາເອີ້ນ. ກໍຖືວ່າໂຕນີ້ທຣຳກໍເລີຍສັ່ງທຳລາຍ ທຳລາຍຖິ້ມໂລດ. ຖືວ່າຜູ້ໃດກໍຢ່ານະ ເຮັດກັບຣັດເຊຍແລ້ວມັນຊິໄດ້ເງິນ, ທຣຳບອກທຳລາຍຖິ້ມໝົດ. ບໍ່ໃຫ້ສົນ ມັນຊິເປັນແນວໃດກໍຢ່າ, ບໍ່ມີມິດ ບໍ່ມີຫຍັງໝົດ, ແຕ່ວ່າເຮັດແບບງຽບໆ ໃຫ້ຄິດວ່າສ້າງສະຖານະການຂຶ້ນວ່າໃຫ້ຄົນພາຍໃນເຮັດເອງເນາະ, ມັນສ້າງສະຖານະການ. ແລ້ວດຽວນີ້ມັນໄປຊອກຫາຈຸດປະເທດໃດທີ່ອ່ອນແອ, ພະຍາຍາມໃຫ້ລູກນ້ອງເກົ່າໄປຖິ້ມເງິນ, ໂຮຍເງິນ, ຫວ່ານເງິນ. ດຽວນີ້ຜູ້ລະ 500 ລ້ານ, ໃຫ້ເກົາຫຼີໃຕ້ບໍ ໄປຫວ່ານໃຫ້ 500 ລ້ານ, ໃຫ້ເຢຍລະມັນໄປຫວ່ານໃຫ້ 100 ກວ່າລ້ານ, ໃຫ້ນັ້ນ ມັນເລາະ. ດຽວນີ້ຊອກຫາປະເທດໃດທີ່ບໍ່ມີຄວາມໝັ້ນຄົງ, ບໍ່ມີຫຼັກໝັ້ນເນາະ, ຄອນແຄນ, ຖືວ່າເຂົາເອົາເງິນໄປທຸ່ມໃສ່ ເພາະວ່າເຂົາເປັນຜູ້ຮັກສາເງິນເດ້ເນາະ. ສະນັ້ນ ຜູ້ໃດກໍຕາມທີ່ມີເງິນຝາກຢູ່ຕາເວັນຕົກ ທຸກປະເທດ ແມ່ນຕໍ່ໄປຈະບໍ່ໄດ້ໃຊ້, ບໍ່ແມ່ນວ່າສ່ຽງເດ້, ບໍ່ໄດ້ໃຊ້, ບໍ່ມີວ່າຄວາມສ່ຽງຈະບໍ່ໄດ້ໃຊ້, ບໍ່ມີ, ຈະບໍ່ໄດ້ໃຊ້ເລີຍເນາະ, ເພາະອາເມລິກາເປັນໜີ້ຫຼາຍທີ່ສຸດ. ຜູ້ໃດກໍຕາມທີ່ຄ້າຂາຍມີກຳໄລຢູ່ໃນລະບົບຂອງອາເມລິກາ, ອາເມລິກາຈະຍຶດເບິດ, ມັນຈະບໍ່ປ່ອຍໃຫ້ໃຜລອດດອກ, ຖ້າເບິ່ງໂລດ. ຜູ້ໃດກໍຕາມທີ່ເຮັດການຄ້າຢູ່ໃນລະບົບ, ຄັນເປັນໜີ້ລະບໍ່ເປັນຫຍັງ, ເພາະວ່າຍັງໄດ້ຟັງຄວາມມັນຢູ່, ແຕ່ເປັນໜີ້ລະອອກ, ມັນກໍຈະທຳລາຍເນາະ. ອັນນີ້ແຫຼະ ຣັດເຊຍກັບຈີນຈຶ່ງຄ່ອຍວ່າ ພວກເຮົາມາຢູ່ນຳກັນ, ຮ່ວມກັນ, ເຮັດນຳກັນ. ຄວາມສະເໝີພາບໃຫ້ມີ, ຄວາມຍຸຕິທຳໃຫ້ມີ, ການຄ້າຂາຍກໍໃຫ້ຕ່າງຝ່າຍຕ່າງມີຜົນປະໂຫຍດ, ແລ້ວບໍ່ເອົາເງິນໂດລາ, ບໍ່ເອົາເງິນເອີໂຣເນາະ ມາເປັນສິ່ງຄ້ຳປະກັນ, ບໍ່ໃຫ້ເຮັດຕໍ່ໄປນີ້. ສະນັ້ນ ຜູ້ໃດຊິແລ່ນນຳກົ້ນໂດລາ ເຊີນໂລດ, ເຊີນເຂົາ, ເພາະຕໍ່ໄປຊິບໍ່ໄດ້ໃຊ້. ຍິ່ງເຈົ້າຝາກຫຼາຍ ມັນກໍຍິ່ງຍຶດໄວ, ເພາະມັນຈະເອົາເງິນຈຳນວນດັ່ງກ່າວຫັ້ນເຂົ້າມາຢູ່ໃນລະບົບຂອງມັນໝົດ. ມັນບໍ່ມີອັນເອົາເລີຍ. ບາດນີ້ຄັນມັນເອົາແນວນັ້ນ ບາດນີ້ຫຼາຍປະເທດກໍເບິ່ງໄດ໋ເນາະ, ເບິ່ງ ອ້າວ ຄັນເປັນແນວນີ້ ປະເທດໃດຊິເປັນລາຍຕໍ່ໄປ? ເພາະດຽວນີ້ຢາກຍຶດເງິນຣັດເຊຍນີ້ ຢາກຍຶດແທ້ຢາກຍຶດວ່າແຫຼະ. ຈັກພວກໃດກໍພວກຫິວໝົດເດ້ເນາະ, ຝຣັ່ງກໍຫິວ, ອັງກິດກໍຫິວ, ແຕ່ຄວາມເວົ້າວ່າເອົາໄປຊ່ວຍອຸກຣາຍນາ ເປັນພຽງຄຳເວົ້າຊື່ໆ, ຄວາມເປັນຈິງແລ້ວເຂົາເອົາເງິນໂຕນີ້ນີ້ນະ ໄປສະແຕັກເອງ, ບໍ່ໄດ້ຊ່ວຍໄປເບິດ. ເພາະວ່າການໃຫ້ອຸກຣາຍນານະ 70 ເປີເຊັນມັນເອົາຄືນ, ເອົາຄືນເນາະ. ສົ່ງປືນບອກໜຶ່ງ ມັນກໍຂຽນໃສ່ວ່າລາຄາສ່ຳ 10 ບອກພຸ້ນແຫຼະ. ສະນັ້ນມັນຕ້ອງໄດ້ເອົາຄືນ. ດຽວນີ້ເຂົາໝົດທາງຫາກິນແລ້ວ, ໝົດທາງຫາກິນແລ້ວເນາະ. ສະນັ້ນຈະໄປສ້າງສົງຄາມບ່ອນໃໝ່, ຈະຈູດຕິດຫຼືບໍ່ຈູດຕິດ ແມ່ນພວກທີ່ໄປເຮັດຫັ້ນແຫຼະ ຕ້ອງຮັບຜິດຊອບ. ຄັນຈູດຕິດເກີດຄວາມວຸ່ນວາຍຂຶ້ນປັບ ມັນກໍເຂົ້າໄປປຶບໂລດ. ແນ່ນອນ, ເພາະວ່າຄົນໃນສັງຄົມນີ້ນະ ຖ້າມັນບໍ່ມີຄວາມຍຸຕິທຳ ມັນກໍມີໂລດແຫຼະຜູ້ຕໍ່ຕ້ານ. ຄັນມີຜູ້ສະໜັບສະໜູນ ມັນກໍຮືໂລດ. ພາກັນໂກງ, ພາກັນກິນ, ພາກັນບໍ່ມີຄວາມຍຸຕິທຳໃຫ້ປະຊາຊົນ, ປະຊາຊົນແນ່ນອນເຂົາຕ້ອງຮື. ຄັນຮືເປັນແນວໃດ? ອາເມລິກາມັນກໍເຂົ້າເນາະ, ມັນເຂົ້າ. ສະນັ້ນແຫຼະ ອັນນີ້ຄວນຄິດດີໆ, ເຮັດດີໆ. ຢ່າໄປຄິດວ່າ ໂອ້ຍ ບໍ່ເປັນຫຍັງດອກ, ບໍ່ເປັນຫຍັງດອກ. ຄຳວ່າບໍ່ເປັນຫຍັງດອກຫັ້ນແຫຼະ ມື້ຈະຕາຍມັນຈະເຫັນໄວຂຶ້ນເນາະ. ເພາະວ່າຄູ່ມື້ນີ້ສະຖານະການມັນສຸກງອມມາຮອດຂັ້ນນີ້ແລ້ວ, ຍັງຊິຝືນຕໍ່ໄປຫັ້ນນະ, ໂກງກັນຕໍ່ໄປ, ກິນກັນຕໍ່ໄປ, ອົາໄປໂລດເນາະ. ໃນທີ່ສຸດແລ້ວ ມື້ໜຶ່ງປະຊາຊົນເຂົາ ເພາະວ່າຄູ່ມື້ນີ້ມັນເຫັນແລ້ວ ຫຼາຍຄົນກໍເວົ້າແລ້ວເນາະ ຕົວະບໍ່ໄດ້. ເຫັນບໍ່ ຢູ່ເມືອງໄທ ອີດຽວຫັ້ນ ເລາະເຊີງໄປໝົດ ຫົວໜ້າພະທັງຫຼາຍ. ສະນັ້ນແຫຼະ ພວກນີ້ນີ້ນະ ຜູ້ໃດເປັນການນຳ ພວກໃດເປັນອັນນັ້ນ ມີອັນອິດທິພົນຂຶ້ນມາໜຶ່ງ ມັນເຂົ້າໄປເລາະໂລດ ມັນເອົາຂອງມັນຫັ້ນແຫຼະ ເລາະໄປຍົວະເບິດ ຈັກພໍ່ຈັກລູກຈັກອີ່ຫຍັງຕ່າງໆ ມັນຟັນໄປເບິດ. ວ່າແຕ່ມັນເຂົ້າໄດ້ ແຕ່ວ່າມີມື້ໜຶ່ງມັນເອົາມາເປີດເຜີຍໂລດເນາະ ເວລານັ້ນແຫຼະຊິຂາຍໜ້າ. ເອົ້າ ພະວ່າຊັ້ນ ບວດຈັກປີ ມັນເຮັດ ຊ້ຳບໍ່ພໍ ບໍ່ແມ່ນຜູ້ດຽວອີກ ເປັນຮ້ອຍ ຄ້ານເວົ້າດີຊະເນາະ ຕົວເລກ ເປັນແນວນັ້ນເດ້ ຖືວ່າເຂົາສວຍໃຊ້ໂຕນີ້ນີ້ແຫຼະເນາະ. ບັນດາພວກທີ່ບໍ່ມີຫຼັກໝັ້ນທັງຫຼາຍ ບັນດາພວກທີ່ເຮັດ ເຂົາເອີ້ນວ່າ ສຸກງາໃດກິນງານັ້ນ ຜູ້ໃດເອົາໃຫ້ເອົາ ຊົມເຊີຍ ຜູ້ໃດບໍ່ໃຫ້ ມັນເປັນສັດຕູເຮົາ. ໃນທີ່ສຸດແລ້ວ ສຸດທ້າຍມາຊິໄດ້ໄປຫາສັດຕູ ໄດ້ມາຊ່ວຍເດ້. ມັນບໍ່ແມ່ນຫຍັງເດ້ ຖືເຂົາເປັນສັດຕູ ມື້ນີ້ເຂົາບໍ່ໃຫ້ຫຍັງ ສຸດທ້າຍກໍໄດ້ໄປຫາສັດຕູຫັ້ນມາຫາຕົວເອງ ຊ່ວຍຕົວເອງ ປົກປ້ອງຕົວເອງ. ສະນັ້ນແຫຼະ ອັນນີ້ແຫຼະເຂົາເອີ້ນວ່າຄົນບໍ່ມີຫຼັກໝັ້ນເນາະ. ຮຽນທິດສະດີກໍຮຽນໄປໝົດສູ່ຄົນ ຫຼາຍປະເທດກໍເປັນປະເທດສັງຄົມນິຍົມ ຄືແຖວເອີຣົບຕາເວັນອອກ ສຸດທ້າຍປ່ຽນໝົດທ່າທີ ຫັນໄປເລຍຫຳອາເມລິກາ. ເພາະວ່າຫຍັງ? ມັນໃຫ້ເດ້ ມັນສອນວິທີໃຫ້ໂກງເດ້ ພາກັນໂກງ. ໂກງມັນໄດ້ຫຼາຍບໍ່? ໄດ້ຫຼາຍ ເພາະນັ່ງຢູ່ຫ້ອງແອ ຄ່າໄຟກໍປະຊາຊົນເສຍໃຫ້ ເງິນພາສີປະຊາຊົນຫັ້ນແຫຼະເສຍ ຈັກເທົ່າໃດ ລາຄາເທົ່າໃດ ບໍ່ມີໃຜສົນໃຈເລີຍ ເພາະຜູ້ຊິໄປເກັບເງິນຫັ້ນກໍບໍ່ກ້າ ກ້າຫວາ? ຢ້ານຕົກຕຳແໜ່ງເດ້ ກໍບໍ່ກ້າເນາະ. ຄັນໃນເມື່ອບໍ່ກ້າເປັນແນວໃດ? ໃຊ້ໂລດແຫຼະ ຢາກໃຊ້ຫຍັງເນາະ. ແຕ່ສັດຕູມັນກໍຄືສັດຕູ ມັນປ່ອຍອັນສິ່ງທີ່ເຈົ້າອັນອ່ອນໄຫວກັບອັນນັ້ນຫັ້ນແຫຼະ ໄປເອົາເບິດຂໍ້ມູນ ແລ້ວສຸດທ້າຍມາມັນເຮັດແນວໃດ? ມັນກໍເອົາໄປຂາຍເບິດຂໍ້ມູນ ຫຼືບໍ່ມັນກໍຂູ່ ບໍ່ໃຫ້ເງິນຂ້ອຍ ບໍ່ໃຫ້ໂຄງການຂ້ອຍ ຂ້ອຍເອົາອັນນີ້ໄປເວົ້າຢູ່ນຳອັນນັ້ນ ເຫັນບໍ່? ແມ້ແຕ່ອາເມລິກາເອງ ຜູ້ທີ່ເວົ້າອັນນັ້ນຄືຄລິນຕັນ ກໍຍັງມີບັນຫາຍ້ອນຫຍັງ? ຍ້ອນຫຼິ້ນຕົວນີ້ນີ້ແຫຼະ ມັນກໍເອົາຂໍ້ມູນມາຊັດອອກມາໝົດ. ນີ້ແຫຼະ ສະນັ້ນບັນດາປະເທດນ້ອຍໆຫັ້ນນະ ຍິ່ງແຜ່ກະຈັດໄວເລີຍຂ່າວຫັ້ນເນາະ ຍິ່ງໄວ ວ່າແຕ່ໄປຕ້ອງປຶບ ມັນຮູ້ປຶບໂລດ ເພາະວ່າຜູ້ທີ່ມັນໄປມັນບໍ່ມີຄວາມລັບ. ມັນໄດ້ຢູ່ນຳພໍ່ແລ້ວມັນກໍບອກ ມັນຢູ່ນຳລູກມັນກໍບອກ ຢູ່ນຳໃຜກໍມັນກໍບອກເບິດບາດນີ້ ລາຍງານໄປເບິດ ທົ່ວສັງຄົມຮັບຮູ້ໄວຄືຫຍັງນີ້. ຍຸກຄູ່ມື້ນີ້ມັນຍຸກອັນຫູແຈ້ງ ຫູທິບຕາທິບເຂົາເອີ້ນເນາະ ມັນບໍ່ແມ່ນຍຸກທີ່ວ່າຊິມາເຊື່ອງສົ້ນເຊື່ອງຫົວບໍ່ໄດ້ ເຫັນບໍ່? ສະນັ້ນນີ້ແຫຼະ ການປາບປາມການສໍ້ໂກງ ຢູ່ບັນດາປະເທດທີ່ຢາກຮ່ວມຫົວກັນ ຢາກຮ່ວມມືກັນກັບຝ່າຍຕາເວັນອອກນີ້ ເຂົາຈຶ່ງເຮັດແທ້ເຮັດວ່າ ບາດນີ້ບໍ່ປາບບໍ່ໄດ້ ເພາະວ່າການຮ່ວມມືຕ່າງໆນານາທີ່ຂ້າພະເຈົ້າເຄີຍເວົ້າແລ້ວໃນມື້ກ່ອນນີ້ເນາະ ການປາບພວກສໍ້ໂກງ ພວກອີ່ຫຍັງທັງຫຼາຍນີ້ ຄືການປາບ CIA. ສະນັ້ນແຫຼະ ແຕ່ລະປະເທດປາບດຽວນີ້ ພວກໃດທີ່ສໍ້ໂກງ ຍັກຍອກຊັບສົມບັດຂອງລວມອີ່ຫຍັງຕ່າງໆເຂົ້າໄປນີ້ ແມ່ນໃສ່ເສິກຂອງ CIA ທັງໝົດ. ເຂົາບໍ່ເວົ້າຫຍັງຫຼາຍເດ້ ເພາະວ່າພວກນີ້ເຂົາໄປສອນກັນໄວ້ໝົດແລ້ວເດ້. ດຽວນີ້ກວດມາ ກວດມາ ກວດມາ ໃນທີ່ສຸດແຫຼະ ສຸດທ້າຍແມ່ນຫຍັງ? ມາເບິ່ງຄັກໆລະ ທຳນີ້ຄືຜູ້ທຳລາຍອາເມລິກາເນາະ ເປັນໄສ້ເສິກຂອງ KGB ເພາະວ່າ CIA ມາເຮັດໜັກແລ້ວເດ້ ຜ່ານມານະເນາະ ບາດນີ້ KGB ເຮັດຄືນບາດນີ້. ມຸ່ນອາເມລິການີ້ມຸ່ນແນ່ນອນ ອອກມາປະທ້ວງ ເຊີນມຶງອອກມາໂລດ. ວຸດທິສະພາມັນຢາກເວົ້າໃຫ້ມັນເວົ້າໄປໂລດ ບໍ່ມີໃຜຟັງແລ້ວນີ້ ບໍ່ມີໃຜຟັງໃຜແລ້ວ ເຮັດມາແລ້ວກຽມຕາຍໂລດບາດນີ້ເນາະ. ເພາະວ່າຫຍັງ? ເຂົາບໍ່ມີສິດທິມະນຸດ ແລະ ບໍ່ມີປະຊາທິປະໄຕແລ້ວ. ທຸກຢ່າງຂຶ້ນກັບບັນດານາຍທຶນທີ່ສະໜັບສະໜູນການເລືອກຕັ້ງ ສະໜັບສະໜູນຫຍັງຕ່າງໆ ທຸກຢ່າງ. ດຽວນີ້ມັນຫາເງິນບໍ່ໄດ້ແລ້ວ ເພາະມັນ ທຳສັ່ງປິດເບິດແຫຼະເນາະ ໜ່ວຍງານເຄື່ອນໄຫວຢູ່ຕ່າງປະເທດສັ່ງປິດໝົດແຫຼະ ມັນກໍບໍ່ມີເງິນແລ້ວບາດນີ້. ແຕ່ເກົ່າມັນຂົນເງິນອອກໄປໃສ່ໂຕນີ້ບໍ່ແມ່ນໜ້ອຍ ແຕ່ລະປີປັນກັນໄດ້ຜູ້ລະບໍ່ແມ່ນໜ້ອຍລ້ານເດ້ເນາະ. ສະນັ້ນເຂົາກໍສະໜຸກສຸກສະບາຍ ແຕ່ພາຍໃຕ້ເງື່ອນໄຂວ່າປະເທດອື່ນຕ້ອງທຸກຍາກລຳບາກ ປະຊາຊົນຕ້ອງທຸກຍາກລຳບາກ ແລ້ວມັນກໍໄປເວົ້າແລ້ວບາດນີ້ ບໍລິຫານບໍ່ໄດ້ຈັ່ງຊັ້ນຈັ່ງຊີ້ ກໍຂອງມັນເອົາຄົນບໍລິຫານມາໃຫ້ແມ່ນພວກທີ່ບອກໄດ້ໃສ່ຟັງເບິດ ໃຫ້ໂກງ ໃຫ້ຮຽນໂກງ ຮຽນອັນນັ້ນເບິດເນາະ. ນີ້ແຫຼະ ສະນັ້ນປະທານາທິ ະທານາທິບໍດີ ສີ ຈິ້ນຜິງ ຈຶ່ງເວົ້າຊັດເຈນວ່າ ພວກເຮົາໃຊ້ລະບົບການປົກຄອງຂອງສະຕາລິນ. ນີ້ ສະຕາລິນເຮັດຫຍັງ? ປາບພວກນີ້ນີ້ນະ ປາບ ແມ້ແຕ່ມັນເອົາເງິນ 1 ຣູບເທົ່ານັ້ນນະ ໂກງນະ ເອົາອອກຈາກອັນການຈັດຕັ້ງໂລດ ຕິດຄຸກໂລດ. ບໍ່ທັນໄດ້ເວົ້າຮອດ 10 20 ໂດລາ ອັນ ຣູບດອກ ສະໄໝນັ້ນ 1 ຣູບ ຖືວ່າສໍ້ໂກງລະ ເຂົາເອີ້ນ ເຫັນບໍ່? ເພາະວ່າຄ່າແຮງງານມີອີ່ຫຍັງ ມີອີ່ຫຍັງ ມີຄົບຊຸດແຫຼະ ຄິດໄລ່ໃຫ້ພຽງພໍແລ້ວ ລະບົບເງິນເດືອນນີ້ແຫຼະ ເຫັນບໍ່? ເຂົາໄລ່ເບິດທຸກຢ່າງ ກິນຢູ່ເຈົ້າເທົ່າໃດ ມື້ລະຣູບ ກິນຢູ່ເຈົ້າເດືອນໜຶ່ງກໍ 30 ຣູບ ຄ່າລົດເຈົ້າເດ ເທົ່ານັ້ນຣູບ ເທົ່ານີ້ຣູບ ໄລ່ໄປໄລ່ໄປເບິດ ຄ່າປະກັນສັງຄົມ ຄ່າອີ່ຫຍັງຄົບເບິດແຫຼະເນາະ. ເຂົາຍັງໄລ່ໃຫ້ຄ່າເງິນຝາກມີອີກເຫຼືອໄວ້ເນາະ ຕ່ຳສຸດກໍ 100 ປາຍຣູບ. ສະໄໝນັ້ນ 100 ປາຍຣູບນີ້ ໂອ້ຍ ພໍຢູ່ພໍກິນແລ້ວເນາະ ຄັນບໍ່ຫຼິ້ນກິນຟຸມເຟືອຍນະ. ມັນເລີຍເຮັດໃຫ້ຄົນນີ້ຂະຫຍັນເຮັດວຽກບາດນີ້ເນາະ. ຜູ້ໃດໄປໄດ້ລາງວັນຕື່ມອີກ ລາງວັນເລນິນ ຕົວຢ່າງ ຄືນັກຮຽນນີ້ ຄັນຮຽນເກັ່ງນີ້ ຈາກ 90 ເປັນ 125 ເຫັນບໍ່ ເຂົາໃຫ້ນັ້ນນະ 125 ກໍເໜືອໝູ່ແລ້ວເນາະ. ຂ້າພະເຈົ້າກໍເຄີຍໄດ້ ເພາະວ່າຄະແນນ 5 ເບິດແລ້ວເຂົາໃຫ້. ເຂົາບໍ່ໄດ້ຕົວະ ບໍ່ໄດ້ໂກງອີກ ບໍ່ມີນາຍໜ້າອີກເນາະ. ເດ້ ສະນັ້ນ ອັນນີ້ແຫຼະເຂົາຈຶ່ງວ່າ ທຶນນິຍົມມັນມາ ມັນບໍ່ເວົ້າແນວນັ້ນ ເຮັດໂລດ ໂຄງການເຮັດໂລດ ໄລ່ເອົາ 5 ເປີເຊັນຫັ້ນເຫຼືອເຟືອ. ເຈົ້າເຮັດໂຄງການຫຼາຍເທົ່າໃດ ເຈົ້າກໍຍິ່ງໄດ້ຫຼາຍເທົ່ານັ້ນນະ. ມັນກໍເຮັດແລ້ວບາດນີ້ ແທນທີ່ວ່າ ໂອ້ ໂຄງການໂຕນີ້ນີ້ນະ ຕົວຢ່າງ ເຮັດເຂື່ອນເນາະ ເຂື່ອນມັນມີຢູ່ແລ້ວ ສ້າງລາຍຮັບໄດ້ຢູ່ແລ້ວ ປີໜຶ່ງ 40-50 ລ້ານ ສົມມຸດວ່າ 3-4 ປີມາ ພັດຈະເອົາເງິນໂຕກຳໄລນີ້ສ້າງເສີມໃສ່ ແລ້ວບໍ່ຄິດເບິ່ງບໍ່ວ່ານ້ຳມັນພຽງພໍບໍ່ ຫຼືບໍ່ພຽງພໍໃນການສ້າງກະແສໄຟຟ້າ? ຄັນບໍ່ພຽງພໍເດ ກໍສ່ຳວ່າເອົາເງິນນີ້ໄປເຮັດ ແລ້ວກໍຖິ້ມໄວ້ຫັ້ນ ໄດ້ເປີເຊັນເດ້ ແທນທີ່ຈະເອົາໄປເຮັດອັນອື່ນທີ່ມັນຈະພັດທະນາຕໍ່ ເຫັນບໍ່? ໃນທີ່ສຸດແລ້ວ ໄຟຟ້າມັນກໍບໍ່ມີປັນຍາແຫຼະ ບາດນີ້ຊິຫາເງິນໃຊ້ໜີ້ ມັນເປັນແນວນັ້ນເດ້ ເຫັນບໍ່? ອັນນີ້ຫຼາຍປະເທດພາກັນເຮັດນັ້ນ ໝາຍຄວາມວ່າໂຄງການມັນມີແລ້ວ ເຂື່ອນໄຟຟ້າມີແລ້ວ ແຕ່ມັນກຳໄລຂອງເຂື່ອນໄຟຟ້າລະພາກັນສ້າງແຜນ ໂອ້ ປີນີ້ໄດ້ 50 ລ້ານ ປີນີ້ໄດ້ 50 ລ້ານນີ້ 200 ລ້ານແລ້ວ. ຄັນເຮົາສ້າງເຮັດເຂື່ອນນີ້ ເງິນ 4 ປີເຮົານີ້ເຮັດບໍ່? ເທົ່າໃດ? 200 ລ້ານ. ເຮັດແລ້ວແມ ເຮັດແທ້ໝົດເທົ່າໃດ? ຮ້ອຍໜຶ່ງ ອີກ 50 ລ້ານ ປັນກັນ. ຜູ້ໃດມັນບໍ່ເຊັນ ຈ້າງມັນ. ເຫັນບໍ່? ທຶນນິຍົມມັນສອນໃຫ້ຄົນເຮັດແນວນັ້ນ ມັນບໍ່ໄດ້ສອນໃຫ້ຄົນອອກແຮງງານ ມັນສອນໃຫ້ຄົນໂກງ ນັ່ງຢູ່ຫ້ອງແອໂກງ ເຫັນບໍ່? ສະນັ້ນ ຄັນເຮັດແນວນີ້ນະ ປະເທດຊາດມັນກໍບໍ່ມີຫຍັງເຫຼືອແຫຼະ. ແທນທີ່ວ່າ ໂອ້ ເງິນໄດ້ກຳໄລ 200-300 ລ້ານນີ້ ໄປເຮັດອັນນັ້ນເຮັດອັນນີ້ ເອົາໄປລົງທຶນສຳຫຼວດບໍ່ແຮ່ທົ່ວປະເທດນີ້ກໍເຫຼືອເຟືອແລ້ວ ເຫັນບໍ່? ມັນຊິໝົດເທົ່າໃດປີໜຶ່ງສຳຫຼວດຫັ້ນ? ມອບໃຫ້ລັດວິສາຫະກິດເປັນຜູ້ເຮັດ. ເອົ້າ ແຕ່ລະປີນີ້ໄດ້ເງິນເທົ່ານີ້ນີ້ ໄປສຳຫຼວດແຕ່ລະຈຸດ ແຕ່ລະຈຸດ ເພື່ອເປັນຂໍ້ມູນໃຫ້ລັດຖະບານ. ເຂົາບໍ່ໃຫ້ເຮັດ ເຫັນບໍ່? ຫຼາຍປະເທດເຂົາບໍ່ໃຫ້ເຮັດແນວນັ້ນ ເພາະວ່າຄັນເປັນຂໍ້ມູນລັດຖະບານແລ້ວ ພວກຊິສໍ້ໂກງນີ້ມັນເຮັດບໍ່ໄດ້. ສະນັ້ນເຂົາບອກວ່າບໍ່ເຮັດ ລັດບໍ່ຕ້ອງເຮັດຫຍັງ ນັ່ງຢູ່ຊື່ໆ ລັດວິສາຫະກິດນັ່ງຢູ່ຊື່ໆ ບໍ່ຕ້ອງເຮັດ. ໄປເຮັດຫຍັງ? ບໍ່ມີງົບປະມານ ເຂົາວ່າ. ແຕ່ສຸດທ້າຍມາເປັນແນວໃດ? ຄັນໃນເມື່ອບໍ່ເຮັດ ນາຍທຶນມັນກໍມາເຮັດ. ຄັນໃນເມື່ອມັນມາເຮັດເປັນແນວໃດ? ມັນກໍຂີ້ລັກລະບາດນີ້. ໄລຍະສຳຫຼວດນີ້ຂຸດຄົ້ນເລີຍ. ຜູ້ໃດໄປເຮັດມັນກໍເອົາເງິນຈ້າງ. ຢ່າປາກ ມຶງຢາກໄດ້ເທົ່າໃດ ກູເອົາໃຫ້. 6 ເດືອນ 6 ປີ 7 ປີ ເບິດແລ້ວ ມັນກໍວ່າເບິດແລ້ວ ບໍ່ມີຫຍັງ. ສຳຫຼວດບໍ່ມີຫຍັງ ເຂດນີ້ຖິ້ມ. ແລ້ວຂໍ້ມູນຂອງລັດວິສາຫະກິດຫັ້ນ ຕັ້ງຂຶ້ນມາຫັ້ນ ຕັ້ງໄວ້ເພື່ອຫຍັງ? ເປັນຫຍັງຈຶ່ງບໍ່ເຮັດວຽກໃຫ້ລັດຖະບານ? ເຫັນບໍ່? ອັນນີ້ຫຼາຍປະເທດມີບັນຫາໂຕນີ້. ສຸດທ້າຍລັດວິສາຫະກິດໄປບໍ່ລອດ ຂາຍ. ຂາຍຍ້ອນຫຍັງ? ກໍຍ້ອນວ່າບໍ່ເຮັດ. ບໍ່ມີໃຜຄິດເພື່ອຊາດ ຄິດເພື່ອປະຊາຊົນ ເຫັນບໍ່? ຫຼາຍປະເທດເລີຍມີບັນຫາວ່າລັດວິສາຫະກິດບໍ່ໃຫ້ມີ ໃຫ້ມີແຕ່ເອກະຊົນເຂົ້າມາ. ໃນເມື່ອເອກະຊົນເຂົ້າມາປຶບ ລະບົບການບໍລິຫານປະເທດ ຄັນໃນເມື່ອເອກະຊົນຄຸ້ມຄອງໄວ້ແລ້ວ ມັນກໍເປັນລະບົບຫຍັງລະບາດນີ້? ກໍຖືວ່າເປັນລະບົບນາຍທຶນທີ່ຄຸ້ມຄອງ ມີອຳນາດເໜືອການຈັດຕັ້ງ ເໜືອລະບົບກົດໝາຍທຸກຢ່າງ. ເຮັດຜິດປານໃດກໍຢ່າ ຜູ້ມີອຳນາດຢູ່ໃນຫັ້ນບອກວ່າບໍ່ຜິດ ກໍບໍ່ຜິດ ເຫັນບໍ່? ອັນນີ້ແຫຼະຈຶ່ງວ່າປະຕິບັດການພິເສດມັນເກີດຂຶ້ນຍ້ອນຫຍັງ? ກໍຍ້ອນອັນນີ້. ເຂົາເອົາອຸກຣາຍນາຫັ້ນຍ້ອນຫຍັງ? ຍ້ອນວ່າອຸກຣາຍນາຫັ້ນ ເຂົາເປົ່າຫົວມາ 30 ປີແລ້ວ. ທຸກຢ່າງເຂົາແບ່ງກັນໝົດແລ້ວ ເປັນຕອນແລ້ວເນາະ. ເຂດທົ່ງເຂົ້າທົ່ງນ້ຳນີ້ແມ່ນໃຜຮັບ, ເຂດອັນນີ້ແມ່ນໃຜຮັບ, ເຂດບໍ່ແຮ່ແມ່ນໃຜຮັບ. ຢູ່ໃນຫັ້ນມີເບິດ ມີເຈັດປະເທດຫັ້ນແຫຼະ G7 ຫັ້ນນະ. ເອົ້າ ອາເມລິກາ, ອັງກິດ, ຝຣັ່ງ, ຍີ່ປຸ່ນ, ເຢຍລະມັນ ມີຊື່ເບິດຢູ່ໃນແຜນທີ່ອຸກຣາຍນາ. ແຕ່ລະປະເທດຮັບເອົາໂຕໃດ. ນີ້ເຂົາແບ່ງກັນອັນນີ້. ໃນທີ່ສຸດແລ້ວການຈັດຕັ້ງເປັນແນວໃດ? ການຈັດຕັ້ງກໍຖືກຊື້ເບິດ ນາຍທຶນເຂົ້າແລ້ວເດ້. ຄັນຊື້ໝົດເຮັດແນວໃດບາດນີ້? ໄລ່ປະຊາຊົນແລ້ວບາດນີ້. ທົ່ງເຂົ້າທົ່ງນ້ຳນີ້ຊິໃຫ້ຜູ້ນັ້ນສຳປະທານ, ອັນນີ້ຊິໃຫ້ຜູ້ນີ້ສຳປະທານ. ໃນເມື່ອໃຫ້ແຕ່ລະປະເທດເຂົ້າມາສຳປະທານແລ້ວ ມັນກໍບອກວ່າປະຊາຊົນນີ້ຕ້ອງເຮັດ. ບັງຄັບແລ້ວບາດນີ້ ເຈົ້າບໍ່ມີອັນເຮັດ ບໍ່ມີອັນຢູ່ອັນກິນເດ້. ຄັນວ່າເປັນແນວນັ້ນແຫຼະ ມັນກໍຖືວ່າທຳລາຍເບິດທຸກຢ່າງເລີຍ ເຫັນບໍ່? ເຂົ້າໄປລັກໄປຫຍັງ ປະຊາຊົນກໍບໍ່ລາຍງານແລ້ວບາດນີ້. ລາຍງານເຮັດຫຍັງ? ບໍ່ແມ່ນຂອງເຮົາ. ມັນກໍໝົດຊັບພະຍາກອນບາດນີ້. ຂຸດຄົ້ນບໍ່ເກືອຢູ່ໃນອັນອຸກຣາຍນາ ໄດ້ປີໜຶ່ງຕັ້ງເປັນລ້ານໂຕນ 2 ລ້ານໂຕນ. ມັນກໍລາຍງານໄປ ປີນີ້ໄດ້ 200,000 ໂຕນ. ເຫຼືອນັ້ນເດ ປັນກັນແຫຼະ. ຂາຍໄດ້ເທົ່າໃດປັນກັນ. ແລ້ວເຂົ້າປະເທດຊາດເທົ່າໃດ? ເຂົ້າແຕ່ 200,000 ເກັບພາສີອາກອນຈາກ 10% ນັ້ນ. ອີກ 1,800,000 1,900,000 ນີ້ໄປໃສ? ໂກງກັນໝົດ. ນັບແຕ່ຂັ້ນບ້ານພຸ້ນຈົນຮອດຂັ້ນປະທານປະເທດພຸ້ນແຫຼະ ເອົາກັນໝົດເລີຍ. ມັນເປັນແນວນັ້ນ ລະບົບຂອງອາເມລິກາໄປສ້າງໃຫ້ແຕ່ລະປະເທດ. ຄັນວ່າປະເທດໃດເປັນແນວນັ້ນລະ ກໍຖືວ່າເປັນລະບົບຂອງອາເມລິກາເບິດລະ. ລະບົບອາເມລິກາແຫຼະ ມັນເອົາ CIA ມັນເຄື່ອນໄຫວຄົບຖ້ວນໝົດແຫຼະ. ບໍ່ມີໃຜຊິເຮັດຫຍັງໄດ້ລະ. ດີບໍ່ດີ ຜູ້ໃດໄປອອກຄຳເຫັນຕ້ານໜ້ອຍໜຶ່ງ ເຂົາກໍວ່າປະຕິການລະ ບັກນັ້ນປະຕິການ ຂ້າມັນຖິ້ມໂລດ ບໍ່ຕ້ອງເອົາໄວ້. ເປັນແນວນັ້ນເດ້ເນາະ. ສະນັ້ນ ລະບົບກົດໝາຍມີແລ້ວ ພັດລະບົບລະບຽບຫຼັກການພັດບາງເທື່ອຂັດກັບກົດໝາຍກໍມີ ເຫັນບໍ່? ຄັນຂັດກັບກົດໝາຍມັນເຮັດຫຍັງບໍ່ໄດ້ເນາະ. ຄືລັດວິສາຫະກິດນີ້ມີໄວ້ເພື່ອຫຍັງ? ເພື່ອຄ້ຳຊູເສດຖະກິດຂອງຊາດ ເປັນເສົາຫຼັກໃຫ້ແກ່ປະເທດຊາດ. ຄັນໃນເມື່ອຂາຍລັດວິສາຫະກິດແລ້ວເປັນແນວໃດ? ກໍຖືວ່າຂາຍເສົາຫຼັກຂອງປະເທດຊາດ. ຄັນແມ່ນເສົາເຮືອນກໍແມ່ນມີ 10 ຕົ້ນ ສົມມຸດຊີ້ ຂາຍຕົ້ນນີ້ໄປ ຂາຍຕົ້ນນັ້ນໄປ ຂາຍຕົ້ນໄປ ຂາຍໄປໝົດແລ້ວກໍເຫຼືອຫຍັງ? ເຫຼືອເສົາດຽວຕັ້ງຢູ່ທາງກາງຫັ້ນ. ມັນຊິຄ້ຳໄດ້ຫວາເຮືອນ? ມັນກໍຄ້ຳບໍ່ໄດ້ ພັງ ເຫັນບໍ່? ອັນນີ້ແຫຼະຈຶ່ງວ່າ ຣັດເຊຍຈຶ່ງວ່າ ລັດວິສາຫະກິດເປັນໃຫຍ່. ຈີນຄືກັນ ເອົາລັດວິສາຫະກິດນີ້ເປັນໃຫຍ່ທີ່ສຸດ. ຜູ້ໃດຊິບໍລິຫານ ໃຫ້ມັນຂຽນແຜນມາ. ບໍ່ຕ້ອງເວົ້າວ່າເລືອກເອົາຜູ້ນັ້ນຜູ້ນີ້ມາ, ຂຽນແຜນມາໂລດ 5 ປີ ມຶງຊິບໍລິຫານແນວໃດ ໃຫ້ມັນມີກຳໄລໃຫ້ປະເທດຊາດ. ເງິນເດືອນມຶງຢາກໄດ້ເທົ່າໃດ ມຶງຂຽນເອົາໂລດ, ຂຶ້ນມາຢູ່ໃນແຜນຫັ້ນໂລດ. ຄັນເຮັດໄດ້ແນວນັ້ນ ຄົນເກັ່ງນີ້ຂຶ້ນມາໂລດເນາະ. ບໍ່ຈຳເປັນວ່າຊິເອົາຄອບຄົວນັ້ນຄອບຄົວນີ້ໄປບໍລິຫານ. ກໍຄືແນວນີ້ແຫຼະ ຂາຍກິນ ຄືຂ້າພະເຈົ້າເວົ້າຫັ້ນ ເອົາເສົາເຮືອນນີ້ຂາຍ ເຮືອນນີ້ຂາຍ ບັດສຸດທ້າຍລູກເຕົ້າມາເປັນແນວໃດ? ມີເຮືອນຢູ່ງາມໆ ໃນທີ່ສຸດບໍ່ເຫຼືອຫຍັງ ແຕກສະຫຼາຍໄປແລ້ວກໍແລ້ວ. ຈັກໜ້ອຍກໍພາກັນຂາຍດິນອີກ ເບິດອັນຂາຍແລ້ວເດ້ ແລ້ວບໍ່ມີບ່ອນຢູ່ບາດນັ້ນ. ອັນນີ້ ຈີນກັບຣັດເຊຍຈຶ່ງຖືເອົາລັດວິສາຫະກິດນີ້ໃຫຍ່ທີ່ສຸດ. ຜູ້ໃດເຮັດໄດ້ລະເຮັດໂລດ, ຂຽນມາໂລດແຜນເຈົ້າຫັ້ນ, ຂຽນແລ້ວກໍເອົາລົງໄວ້ຢູ່ອິນເຕີເນັດ ຄັນຢ້ານໝູ່ຍາດເອົານະ. ເພາະວ່າມັນຍາດຜົນງານນີ້ມັນບໍ່ແມ່ນງ່າຍເດ້ເນາະ, ໝູ່ເຮັດແລ້ວລະໄປຍາດເອົານີ້ອັນຕະລາຍອັນນີ້. ຍາດໄປລະເຮັດເປັນໄຄຢູ່, ຍາດໄປພັດເຮັດບໍ່ເປັນ, ເພາະບໍ່ແມ່ນຕົວເອງຄິດເດ້, ແມ້ແຕ່ຕອບຄຳຖາມຍັງບໍ່ເປັນແລ້ວ. ຄັນບໍ່ແມ່ນຄົນເກັ່ງວິຊາສະເພາະດ້ານຫັ້ນນະ ໄປເຮັດກໍບໍ່ໄດ້, ໄປບໍລິຫານກໍບໍ່ເປັນ, ມີແຕ່ລົ້ມຈົມເທົ່ານັ້ນ. ຄິດທາງບໍ່ໄດ້ແລ້ວກໍມີໝູ່ມາໃຫ້ເປີເຊັນ, ຂາຍແມ້ເຮີ້ຍ, ເຮັດແມ້, ສ້າງແມ້ແຜນນະ, ຂາຍເອົາເປີເຊັນແມ້. ມຶງກິນຕະຫຼອດ, ມາຮອດມື້ມຶງຕາຍກໍບໍ່ເປັນຫຍັງ, ແຕ່ປະເທດຊາດມັນເສຍຫາຍ. ຜູ້ເຮັດມັນລວຍ. ນີ້ອາເມລິກາມາສອນແນວນີ້, ດຽວນີ້ມັນບໍ່ໄດ້ສອນໃຫ້ວ່າ ໂອ້ ເຈົ້າຕ້ອງຄິດເພື່ອປະຊາຊົນ, ຄິດເພື່ອ, ມັນບໍ່ສອນ. ມັນບອກວ່າມຶງເຮັດໄດ້, ມຶງມີເປີເຊັນ, ມຶງລວຍ, ເປັນເສດຖີ. ຄຳວ່າເສດຖີຫັ້ນແຫຼະ ເຮັດໃຫ້ຄົນພາກັນຊອກຫາວິທີທາງໂກງເນາະ. ແຕ່ບໍ່ໄດ້ມີໃຜຄິດວ່າ ໂອ້ ລູກຫຼານໄປໂຮງຮຽນນະ ເສື້ອຂາດເສື້ອສ້ອຍ ຂີ້ມູກຍ້ອຍຫູດັງ, ບໍ່ມີໃຜຄິດເລີຍ. ຊ້ຳບໍ່ໜຳເພິ່ນຍັງເວົ້າອີກ, ຢ່າຫົວມັນ, ບໍ່ແມ່ນລູກຫຼານເຮົາ. ເປັນແນວນັ້ນເດ້, ເຫັນບໍ່? ຄືເຫັບໝາມັນເວົ້າຫັ້ນແຫຼະ. ມັນກໍດ່າ, ດ່າເບິດ, ແຕ່ວ່າມັນນະບໍ່ເຫັນມາເຮັດມາສ້າງຫຍັງ. ມັນດ່າ, ເຫັນບໍ່? ແຕ່ມັນບໍ່ເຮັດມາສ້າງຫຍັງ. ບໍ່ສ້າງຫຍັງຈັກຢ່າງ, ແຕ່ວ່າມັນເວົ້າວ່າເຮົາບໍ່ໄດ້ສ້າງຫຍັງ. ແຕ່ສິ່ງທີ່ເຮົາສ້າງຫັ້ນມັນຫຼາຍ, ແຕ່ການທຳລາຍພັດຫຼາຍກວ່າ. ຕົວຢ່າງຄືຫົນທາງນີ້ແຫຼະ, ສ້າງແລ້ວ ນ້ຳໜັກກຳນົດ 50 ໂຕນ, ຟາດມັນມາແລ່ນ ມັນບໍ່ແມ່ນ 50 ໂຕນ, ມັນ 100 ໂຕນພຸ້ນມາແລ່ນ, ມັນກໍເພແຫຼະທາງ. ເຮັດດີປານໃດກໍດີແຫຼະ, ຄຸນນະພາບສ່ຳໃດກໍຄຸນນະພາບແຫຼະ. ສຸດທ້າຍມັນເອົາໄປເອົາມາ ບໍ່ມີຮອດເສັ້ນທາງຊິແລ່ນຊ້ຳ. ຍ້ອນລົດຄັນນັ້ນນະ ຍາມຝົນມັນແລ່ນໄປຫັ້ນນະ ເພໄປໝົດເລີຍທາງຫັ້ນ. ມັນແລ່ນຮອດໃສລະເພຮອດນັ້ນນະ. ນ້ຳໜັກມັນເກີນ, ເຮັດແນວໃດຊັ້ນ? ທາງເລກ 9 ນີ້ແຫຼະ ເຮັດດີສ່ຳໃດ, ປູເບຕົງ ປູອາສຟານ ປູຫຍັງກໍປູແລ້ວ, ແຕ່ວ່າເປັນຫຍັງມັນເພ? ບໍ່ເພນີ້ໄປນັ່ງເບິ່ງລົດຫັ້ນນະ, ຄັນໃດກໍ 40-50 ແມັດພຸ້ນ, ສ່ຳເດີ່ນບານ ຄວາມຍາວ. ມັນບໍ່ແມ່ນເທົ່ານັ້ນອີກ, ບັນທຸກໜັກອີກ, ໜັກລົດບໍ່ແລ້ວ ໜັກເຄື່ອງຫັ້ນອີກ. ເອົາໄປເອົາມາດຽວນີ້ຫັ້ນ ລົດປີ້ນຢູ່ຄູ່ມື້ ອັນລົດບັນທຸກຫັ້ນນະ, ມັນຊິບໍ່ທຸກໄປໃສບາດນີ້? ແລ່ນໄປທາງໂຄ້ງ ກະເຫັນຢູ່ມັນທົບສອບເນາະ, ບໍ່ໃຫ້ມັນປີ້ນເຮັດໄດ້ ມັນຍາວພິລຶກໂພດ 30-40 ແມັດພຸ້ນ. ໄປມັນບໍ່ວິດໂຄ້ງຫາງ ມັນກໍຕົກລົງອັນໜ້າເຫວແຫຼະ, ໜ້າຜາໜ້າເຫວໄປຊັ້ນແຫຼະ. ຕົກແລ້ວເຮັດໃຫ້ປີ້ນ. ກໍຄົງບໍ່ພາກັນມີຄວາມຄິດ ອັນຜູ້ຂົນສົ່ງກໍໄດ້. ໄດ້ຫຼາຍເທົ່າໃດເອົາ, ສຸດທ້າຍເສຍຫາຍມາໜັກບໍ່? ກໍຕ້ອງຄິດ ຄືທາງຂຶ້ນໄຊສົມບູນນີ້ແຫຼະ. ທາງທົບສອກ ທົບໄປທົບມາຢູ່ນີ້ ເອົາລົດ 40 ແມັດໄປແລ່ນ ມັນຊິໄປລອດເນາະ. ແຕ່ຂະໜາດທາງເມືອງສັງທອງນີ້ນະ ຂຶ້ນໄປຮອດປາກລາຍນີ້ນະ ປູຢ່າງຄັກບໍ່ຄັກນີ້ ສຸດທ້າຍກໍປີ້ນຕະພຶດຕະພືຢູ່. ຂີ່ລົດກາຍໄປເຫັນ ໂອ້ ມີແຕ່ລົດປີ້ນກັບລົດປີ້ນ. ເມືອຖ້ຽວດຽວຫັ້ນນະ ໄປນັບເບິ່ງລົດປີ້ນຫັ້ນເກືອບ 20 ຄັນ ກະໂພດເດ້ເນາະ. ມັນເປັນແນວນີ້. ສະນັ້ນ ທຶນນິຍົມມັນບໍ່ໄດ້ສ້າງດອກ, ສ້າງສັງຄົມໃຫ້ຈະເລີນຮຸ່ງເຮືອງ ມັນບໍ່ໄດ້ສ້າງ. ຄັນມັນສ້າງໃຫ້ສັງຄົມຈະເລີນຮຸ່ງເຮືອງ ເຂົາບໍ່ວຸ່ນວາຍດອກ. ເປັນຫຍັງເຂົາຈຶ່ງບໍ່ເວົ້າວ່າສະຖິຕິຄົນທຸກຍາກຫັ້ນນະ ຢູ່ບ້ານເຂົາມັນຫຼາຍກວ່າໝູ່ອີກ. ຢູ່ບ້ານເຮົານີ້ນະ ຕົວເລກຍັງວ່າ ເຮົານີ້ມີເຮືອນຢູ່ເກືອບອັນດັບໜຶ່ງຂອງໂລກພຸ້ນລະໄປ. ແມ່ນບໍ່ມີມາດຕະຖານກໍຢ່າ ມັນຢູ່ໄດ້ແຫຼະ, ແຕ່ເຂົາທີ່ນອນຕາມຖະໜົນນີ້. ຢູ່ອາເມລິກາຫຼາຍບໍ່? ຫຼາຍ, 80 ລ້ານຄົນ. ໜ້ອຍຫວາ? ເກືອບ 30% ຂອງປະເທດ. ແຕ່ມັນມາເວົ້າເຮົາພີ້ວ່າເຮົານີ້ທຸກຍາກ ທຸກຍາກ ທຸກຍາກ, ກໍທຸກແຫຼະ. ລະເບີດ 3 ລ້ານໂຕນຖິ້ມໃສ່ ຍັງ 80 ລ້ານລູກ ຍັງບໍ່ທັນໄດ້ອະນາໄມຢູ່. ເປັນອັນນັ້ນເດ້. ຄັນອະນາໄມເຮັດໄດ້ ເຮົາກໍບໍ່ມີເງິນຊິອະນາໄມ. ແລ້ວເປັນຫຍັງອາເມລິກາບໍ່ເອົາມາໃຫ້? ຖາມເອົາຕິ ຫຼືວ່າມັນໃຫ້ແລ້ວ? ບັກໂອບາມານະ ມັນມາເວົ້ານະ ຊິໃຫ້ 90 ລ້ານມາເກັບ ຍັງສຸດທ້າຍບໍ່ໄດ້. ແຕ່ມັນເວົ້າເພື່ອຫຍັງ? ເພື່ອໃຫ້ພວກເຫັບໝາເຫົ່າ ຈີ້ ຖາມ ເຫັນບໍ່? ສະນັ້ນແຫຼະ ອັນນີ້ແຫຼະ. ແລ້ວມັນເວົ້າແນວໃດ? ມັນວ່າ ບໍ່ຢາກໃຫ້ຄົນລາວເອົາໄປບໍລິຫານ, ໄປຕ້ອງເອົາຄົນອາເມລິກາໄປບໍລິຫານຈຶ່ງໄດ້ເງິນ 90 ລ້ານນະ. ເພາະວ່າຫຍັງ? ມັນວ່າ ຄັນເອົາມາໃຫ້ລາວ ລາວກິນໝົດ. ແນ່ ເປັນຫຍັງມັນຈຶ່ງເວົ້ານະ? ມັນໃສ່ຮ້າຍປ້າຍສີ ມັນຢາກເວົ້າຫຍັງມັນກໍເວົ້າແຫຼະບາດນີ້ເນາະ. ເພາະວ່າຍຸກດິຈິຕອນລະມັນເຫັນກັນແລ້ວ. ເຂົາເອີ້ນວ່າ ງູກໍເຫັນຫຳໄກ່ ໄກ່ພັດໄປເຫັນຕີນງູ. ມັນຍຸກແນວນີ້ແຫຼະ ມັນເຫັນໝົດແຫຼະ. ແມ້ແຕ່ເຈົ້າຊິໄປກິນກາເຟຢູ່ຈຸດໃດແຕ່ລະມື້ ມັນຮູ້ແຫຼະ. ຕາມດີອັນອາເມລິກາມັນຮູ້ດີ ພວກໃຊ້ໄອໂຟນນີ້ນະ ມັນຮູ້ເລີຍວ່າເຈົ້າເຄື່ອນໄຫວໄປໃສໄປໃສແຕ່ລະມື້ແຕ່ລະວັນຫັ້ນນະ. ມັນຕິດຕາມເບິດ. ຍິ່ງເປັນອັນການນຳສ່ຳໃດ ມັນແຮ່ງຕິດຕາມ ຄັນໃຊ້ໄອໂຟນນະ. ຈີນຈົນປະກາດບໍ່ໃຫ້ໃຊ້ເລີຍ. ຍ້ອນຫຍັງ? ຢູ່ໃນໄອໂຟນມັນມີອັນລະບົບພິເສດຂອງມັນທີ່ສົ່ງສັນຍານ ສົ່ງຂໍ້ມູນ ສົ່ງຫຍັງໃຫ້ອາເມລິກາ. ເອົ້າ ຣັດເຊຍເຂົາຕິດຕັ້ງລະບົບຄືກັນ, ຣັດເຊຍຄືກັນ ປະກາດຄືກັນ. ການນຳນີ້ຫ້າມໃຊ້ເດັດຂາດໄອໂຟນ, ຫ້າມໃຊ້ເດັດຂາດ. ຜູ້ໃດມີກໍແມ່ນຖືວ່າໄລ່ອອກການໂລດ ບໍ່ໃຫ້ໃຊ້. ເພາະມັນຕິດຕາມເບິດທຸກການເຄື່ອນໄຫວ. ແມ້ແຕ່ເຈົ້າບໍ່ເປີດເຄື່ອງນະ ມັນກໍມີຕົວສັນຍານຟັງ ດັກຟັງເຈົ້າໄດ້ນະ. ເຫັນບໍ່? ຄັນຊັ້ນມັນກໍບໍ່ຂາຍລາຄາແພງຫຼອກ. ຂະໜາດຂອງທີ່ວ່າຕົກຍຸກຕົກສະໄໝແລ້ວ ຍັງມາຂາຍ 3-4 ພັນ. ບັດຂອງທັນສະໄໝຂຶ້ນມາ ຄືຊຳຊອກ ຊຳຊຸງ ຄືຂອງຈີນນີ້ນະ ເຂົາຍັງຂາຍ 300-400 ທັນສະໄໝກວ່າໄອໂຟນຈັກເທົ່າໃດເທົ່າ. ໂຫຼດ ດາວໂຫຼດຫຍັງຕ່າງໆ ໂປຣແກຣມໄດ້ເບິດ ຂອງໄອໂຟນມັນເຮັດສະເພາະເລີຍ. ເປັນຫຍັງມັນບໍ່ໃຫ້ໂຫຼດ? ກະຍ້ອນວ່າມັນມີເຄື່ອງດັກຟັງໂຕນັ້ນ ມັນຈຶ່ງບໍ່ໃຫ້ເຈົ້າໄປໂຫຼດໂປຣແກຣມຫຍັງເບິດ. ເພາະວ່າໂຫຼດມັນຊິເຕັມ ຈັກໜ້ອຍໂຕນັ້ນມັນຊິຮັບຫຍັງບໍ່ໄດ້ ຂໍ້ມູນສົ່ງຫຍັງບໍ່ໄດ້. ເປັນແນວນັ້ນ ແມ້ແຕ່ຄອມພິວເຕີຄືກັນ ມັນຊ່ວຍເຫຼືອນີ້ ເອົາໄປຕັ້ງປຶບ ຕີ ບໍ່ທັນໄດ້ເຊັນຫຍັງນະ ຂໍ້ຕົກລົງອັນນັ້ນອັນນີ້ນີ້ ອອກຢູ່ບ້ານມັນເບິດ ມັນພິມອອກມາເບິ່ງພ້ອມເດ້. ອັນນັ້ນຄອມພິວເຕີເດ້. ແລ້ວເຮົາມີບໍ່ ຜູ້ທີ່ໄປກວດວ່າຄອມພິວເຕີມັນມີເຄື່ອງສົ່ງສັນຍານໂຕນີ້? ບໍ່ມີ ເພາະເຮົາມີແຕ່ຊື້ໃຊ້. ສ້ອມແປງເດ້ ມີ ແຕ່ວ່າກໍບໍ່ຮູ້ອີກລະບົບຂອງມັນໂຕນັ້ນ ຄັນມັນບໍ່ບອກເນາະ. ເຂົາເຮັດໄດ້ເບິດທຸກຢ່າງ ຄັນຊັ້ນເຂົາບໍ່ສາມາດເຈາະຂໍ້ມູນຫັ້ນຂໍ້ມູນນີ້ໄດ້ດອກ. ຄືທີມງານເຈາະຂໍ້ມູນຂອງຣັດເຊຍນີ້ເຈາະໄປເບິດເລີຍ ແມ້ແຕ່ຢາກໂອນເງິນກໍຍັງໂອນໄດ້ນະ ເຈົ້າບໍ່ບອກເຂົາຈັກດີ້ ເຂົາກໍໂອນໄດ້ນະ. ແຕ່ເຂົາບໍ່ເຮັດຊື່ໆ. ຄັນມື້ໃດເຂົາຢາກເຮັດຫັ້ນນະ ໄດ້ຮັບອະນຸຍາດຈາກນາຍເຂົາວ່າເຮັດແມ້ ທຳລາຍມັນແມ້ ລຽບຮ້ອຍ. ເປັນແນວນັ້ນເນາະ. ດຽວນີ້ເລື່ອງການເງິນຄືກັນ ມັນໝົດເງິນໃຊ້ແລ້ວ ມັນກໍປຸ້ນໄປໝົດ ຍຶດບິດຄອຍໃຜກໍຍຶດ ເພາະເຂົາຊື້ມາຫັ້ນນະ 127,000 ຂອງຈີນນີ້ນະ ຈາກລາຄາ 127,000 ໂດລາ ກາຍມາເປັນຫຼາຍສິບຕື້. ໂອ້ ມັນເຫັນກຳໄລຫຼາຍ ມັນກໍຍຶດແລ້ວບາດນີ້ ເພາະມັນບໍ່ມີເງິນຈ່າຍໃຫ້ແລ້ວເດ້ເນາະ. ເປັນແນວນັ້ນ ເຂົາຊື້ຈາກລາຄາ 1 ໂດລາພຸ້ນນະ ໄວ້ນະ ແສນກວ່າໂດລາໜຶ່ງຊື້ ມາມື້ນີ້ມັນມີມູນຄ່າ ໂຕເອງຫາຂຶ້ນເອງເດ້ເນາະ ໂຕເອງຫາຂຶ້ນເອງ ໂຕເອງປ່ວນເອງ ປ່ວນໄປປ່ວນມາ ແລ້ວສຸດທ້າຍມາຊາວໂລກບໍ່ຫຼິ້ນນຳ ແລ້ວກໍໂຕເອງຫຼິ້ນໂຕເອງໝົດ ໝົດແລ້ວກໍເຫັນຂອງຈີນມີຄ່າ 10 ຕື້ 10 ກວ່າຕື້ ເກືອບ 20 ຕື້ພຸ້ນແຫຼະ. ຍຶດຂອງເຂົາ ຍ້ອນຫຍັງຍຶດ? ກໍຍ້ອນວ່າບໍ່ສາມາດທີ່ຈະຈ່າຍເງິນໃຫ້ເຂົາໄດ້ລະ ຫາເລື່ອງບາດນີ້ ວ່າພົວພັນພວກສ່ວນນັ້ນ ພົວພັນພາກສ່ວນນີ້ ແລ້ວຂອງຫົວມັນຫັ້ນ ມັນບໍ່ພົວພັນບໍ່? ແຮ່ງຕົວການເລີຍ. ເພາະວ່າອົງກອນຕ່າງໆທີ່ມາເຄື່ອນໄຫວ ມັນນັ້ນເປັນຜູ້ຕັ້ງ ມັນນັ້ນເປັນຜູ້ພາເຮັດ ເພື່ອໂກຍເອົາເງິນຂອງຊາວໂລກ. ແຕ່ວ່າຊາວໂລກເຂົາບໍ່ມີປັນຍາຊິໄປຊື້ດອກ ບິດຄອຍຜະລິດລາຄາບໍ່ຮອດ 1 ໂດລາຊ້ຳ ໄປຂາຍເປັນແສນ ສອງແສນ ໃຜຊິມີເງິນໄປຊື້? ສະນັ້ນຜູ້ທີ່ເຂົາຊື້ໄວ້ທຳອິດ ເຂົາກໍມີແຜນຄືກັນ ເອົາເງິນອາເມລິກາມາໃຊ້ ເພາະເຂົາຮູ້ແລ້ວວ່າມັນຕ້ອງເພີ່ມລາຄາຂຶ້ນ ຈາກກ່ອນປະຕິບັດການນີ້ມີແຕ່ 18,000 19,000 ມາຮອດມື້ນີ້ແສນກວ່າ. ເອົ້າ ນີ້ແຫຼະເຂົາເອີ້ນລະບົບໂຕນີ້ນີ້ນະ ອີລອນ ມັສ ຈຶ່ງອອກມາເວົ້າ ກູເຮັດໃຫ້ຄົນໂງ່ຫຼິ້ນ ກໍແມ່ນເດ້. ລາງຄົນມີເງິນ 50,000 ໂດລາ ໄປຊື້ເອົາມາເບິດ ບັດແລ້ວຊື້ເບິດແລ້ວກໍມັນແບ່ງປັນຜົນປະໂຫຍດ ມັນກໍບອກວ່າ ໂອ້ ຊຸດນີ້ລາຄາມັນຂຶ້ນອີກ ເງິນເຈົ້າຊິໃຊ້ກໍບໍ່ໄດ້ ເຈົ້າຕ້ອງໄປເອົາເຄື່ອງນຳມັນ ເຄື່ອງນຳມັນມັນກໍໄລ່ແພງຂຶ້ນບາດນີ້ ເພາະຕະຫຼາດຂອງມັນ ມັນກໍເຮັດຕະຫຼາດຂອງມັນຕ່າງຫາກ ສິນຄ້າຂອງໂຕຖືກໆຂອງຈີນຂອງຫຍັງ ມັນບໍ່ໃຫ້ເອົາເຂົ້າຢູ່ໃນຫັ້ນ ເປັນແນວນັ້ນເດ້. ເຂົາເອີ້ນວ່າເຂົາຈະສ້າງລະບົບເພື່ອໂກງຊາວໂລກ ໂກງ ໝູ່ຂາຍລາຄາມີແຕ່ 10-20 ພັນໂດລາ ມັນໄປຂາຍລາຄາລ້ານໂດລາ ແລ້ວມັນຊິດີລື່ນກັນຢູ່ໃສ? ເອົາ ຄືລົດເນາະ ລາຄາວ່າລ້ານ 2 ລ້ານໂດລາ ຄົນກໍພາກັນເຮີ ມັນບໍ່ແມ່ນເຮີຫຍັງດອກ ຄົນເຂົາຫັ້ນແຫຼະ ເສດຖີເຂົາຫັ້ນແຫຼະ ເຂົາຕັ້ງກັນເອງມາ ເຂົາເຮັດ ເຂົາເຮີ ເຮີແລ້ວພວກທາງນີ້ກໍຫາເງິນໄດ້ ແລ້ວກໍຫາດ້ວຍເຫື່ອດ້ວຍແຮງ ຈົນມັນຢາກມີຊື່ມີສຽງຄືເຂົາ ກໍໄປຊື້ ຕົກໂງ່ໃຫ້ເຂົາ ເຂົາຂາຍ 2 ລ້ານ 3 ລ້ານກໍຊື້ 10 ລ້ານກໍຊື້ ຢາກມີຊື່ສຽງລື່ນເຂົາເດ້. ນີ້ ມັນກຳຈຸດພິເສດໄດ້ ມັນເຮັດ ບັດສຸດທ້າຍມາໄປແລ່ນຕຳຫຼັກຮົ້ວຊື່ໆ ໝຸ່ນອຸ້ຍປຸ້ຍ ບໍ່ຕ່າງຫຍັງກັບລົດອັນລາຄາ 4-5 ພັນໂດລາ ມັນເປັນແນວນັ້ນ. ໂອ້ຍ ສີລຸ້ນນີ້ສີບໍ່ໄດ້ເດ້ ຕ້ອງສີຂອງມັນແທ້ໆເດ້. ມັນເອົາຫຍັງມາຢັ້ງຢືນວ່າສີໂຕນັ້ນແມ່ນສີຂອງແທ້? ການປະສົມສີມັນຄືກັນເບິດ ມັນບໍ່ມີຫຍັງດອກແຕກຕ່າງຈາກໂຕນັ້ນ ແຕ່ວ່າມັນເອົາຈິດຕະສາດນີ້ເຂົ້າໄປຫຼິ້ນນຳຄົນ ເຮັດໃຫ້ຄົນນີ້ສະໝອງໄຫຼໄປເລີຍ ກໍຄືກະເປົາຫັ້ນແຫຼະເນາະ ຖົງຫິ້ວຫັ້ນແຫຼະ ພາສາລາວ ຖົງຫິ້ວຂອງຜູ້ຍິງເນາະ. ມັນຜະລິດອັນນັ້ນບໍ່ຮອດ 100 ໂດລາ ແຕ່ມັນໄປເສືອກໄປເວົ້າວ່າ 3-4,000 ໂດລາ. ສຸດທ້າຍກໍຊື້ກັນ ອັນນີ້ຂອງປອມ ອັນນີ້ຂອງແທ້ ບັດເອົາມາເບິ່ງແມ່ນໜັງອັນດຽວກັນ ຕ່າງແຕ່ໄມ້ຫຍິບຫັ້ນ ທີ່ວ່າໄປຫຍິບໃສ່ອັນເຄື່ອງໝາຍຫັ້ນຊື່ໆເນາະ. ແຕ່ໃນລະບົບເພື່ອສັງຄົມ ເຂົາບໍ່ເຮັດ ເປັນການຫຼອກລວງ ຫຼອກລວງເນາະ. ຄັນລະບົບການຫຼອກລວງນີ້ເຮັດແນວໃດ? ກໍຄືມັນຍັງແຜ່ພັນຢູ່ໃນລາວນີ້ກໍມີຫຼາຍ. ຕັ້ງຫວຍຂຶ້ນ ເປັນແມ່ຫວຍ ເຫັນບໍ່? ອັນນີ້ລະບົບຫຼອກລວງແຫຼະນີ້. ເກັບລູກຫວຍມາ ສົມມຸດໄດ້ 200 ຄົນ ຜູ້ລະ 10 ລ້ານ ໂອ້ ມັນກໍໄດ້ 2,000 ລ້ານ ຮອບນີ້ແລ້ວຊິຜິດໃຜບາດນີ້? ເຫັນບໍ່? ນຳຢູ່ໃສລະ? ໄປຍຶດເຮືອນມັນ ລາຄາເຮືອນກໍບໍ່ຮອດ 100 ລ້ານ ຊິໄປຍຶດລົດມັນ ລົດມັນກໍບໍ່ຮອດ 100 ລ້ານ 1,000 ລ້ານ ສົມມຸດຊີ້ ແຕ່ເງິນທີ່ມັນໄດ້ໄປ ມັນໄດ້ຫຼາຍ ມັນກໍໜີແຫຼະ. ຢາກຍຶດ ຍຶດໂລດ. ຄົນ 400-500 ຄົນຕີກັນຊື່ໆ ເອົາໄປເອົາມາ ຜິດກັນຊື່ໆ ຍ້ອນຜູ້ໃດກໍຢາກໄດ້. ນີ້ລະບົບຫຼອກລວງເຂົາ ຫຼາຍອັນແລ້ວເຂົາມາເຮັດຢູ່ລາວນີ້ເນາະ ເກັບເງິນແລ້ວກໍໜີ ເຫັນບໍ່? ແຕ່ວ່າຄົນລາວນີ້ນະ ເຊື່ອງ່າຍໂພດ ເຊື່ອງ່າຍ. ບາດອັນເຂົາຊິເຮັດຈິງໆ ເຮັດແທ້ໆ ທຳຈິງຫັ້ນນະ ໄດ້ເງິນຫັ້ນນະ ເພິ່ນວ່າ ໂອ້ ກຳໄລມັນໜ້ອຍ ບໍ່ຢາກເຮັດດອກ ບໍ່ເຮັດ. ແທນທີ່ຄັນເຈົ້າເຮັດໂຕນັ້ນຫັ້ນນະ ມັນເປັນອັນສືບທອດມໍລະດົກໃຫ້ແກ່ລູກແກ່ຫຼານ ບໍ່ຢາກເຮັດ ເຮັດຕ້ອງໄດ້ໂລດ ຊີ້ເດ້. ລົງທຶນ 50,000 ຢາກໄດ້ເປັນແສນ ແນວນັ້ນແຫຼະ ຄິດແນວນັ້ນແຫຼະ ເຂົາຈຶ່ງມາຕົ້ມມາຕົວະເອົາ. ສະນັ້ນດຽວນີ້ມັນກະຈ່າງແຈ້ງແລ້ວ ປະຕິບັດການພິເສດເຮັດໃຫ້ກະຈ່າງແຈ້ງແລ້ວ. ຖືວ່າຣັດເຊຍນີ້ເຮັດໃຫ້ທົ່ວໂລກນີ້ມອງເຫັນສິ່ງທີ່ເປັນທຳ ແລະ ສິ່ງທີ່ບໍ່ເປັນທຳ. ແຕ່ມາມື້ນີ້ມັນກໍຍັງເວົ້າຢູ່ ມັນຍັງເຮັດຢູ່. ຣັດເຊຍໄປຍິງທຳລາຍອຸກຣາຍນາ ແຕກບຶ້ມຂຶ້ນ ມັນກໍໄປຖ່າຍພາບອອກມາວ່າ ອຸກຣາຍນາທຳລາຍຣັດເຊຍ. ມີບໍ່ຄົນເຊື່ອ? ຍັງມີຢູ່ 50 ເປີເຊັນເຊື່ອ ເພາະວ່າບໍ່ມີຈຸດຢືນເດ້ເນາະ ບໍ່ມີຈຸດຢືນ. ດຽວນີ້ AI ເຮັດແຮງບໍ່ໃຫ້ເວົ້າ ຜູ້ໃດເບິ່ງບໍ່ອອກພາບ AI ແລ້ວແມ່ນຖືວ່າຈົບເລີຍເນາະ. ມັນເກັ່ງອີ່ຫຼີ ເກັ່ງອີ່ຫຼີ. ແມ້ແຕ່ເຮົາຂຽນບົດໄປນີ້ນະ ຂ້ອຍຕ້ອງການຢາກເຮັດແນວນີ້ ແນວນີ້ ແນວນີ້ ໃຫ້ມັນລະເບີດຢູ່ນີ້ ເອົາອັນນັ້ນໄປຍິງຢູ່ນີ້ ມີຄົນຈຳນວນໜຶ່ງ ຈຳນວນທີ່ອັນນັ້ນເຂົ້າໄປຢູ່ຈຸດນັ້ນຫັ້ນ 500 ຄົນ ມັນກໍເຮັດໃຫ້ເບິດ. ກົດສ້າງ ມັນກໍສ້າງໃຫ້ເລີຍ ອອກມາເປັນພາບເລີຍ ເຫັນບໍ່? ສະນັ້ນແຫຼະ ອັນນີ້ນີ້ແຫຼະ ຄົນທົ່ວໄປນະ ຈຶ່ງເບິ່ງພາບແລ້ວກໍບອກວ່າ ໂອ້ຍ ອັນນີ້ AI ອັນນີ້ບໍ່ແມ່ນ AI ເບິ່ງບໍ່ອອກດອກ ຄັນບໍ່ແມ່ນອັນຄອມພິວເຕີນີ້ກຳນົດໃຫ້ ເພາະວ່າຄອມພິວເຕີມັນກໍມີລະບົບກວດມັນ ກ້ອງທີ່ຖ່າຍຮູບມັນຈະມີເລກລະຫັດເນາະ ຈາກກ້ອງ ຈາກໂທລະສັບ ຈາກຫຍັງ ມີເລກລະຫັດເບິດ. ສ່ວນ AI ທີ່ສ້າງຂຶ້ນມາ ມັນຈະບໍ່ມີລະຫັດຫຍັງເບິດ ຂອງກ້ອງ ຂອງອີ່ຫຍັງຕ່າງໆເນາະ. ແຕ່ວ່າຂໍ້ມູນໂຕນັ້ນມັນກໍຕ້ອງໄດ້ຊອກເບິ່ງອີກ ເປັນອັນນັ້ນເນາະ. ສະນັ້ນແຫຼະ ມາຮອດມື້ນີ້ ການຮ່ວມມືຕ່າງໆນານາຂອງຕ່າງຊາດທີ່ໄປຫາຣັດເຊຍ ຫຼາຍປະເທດເນາະ ແມ້ແຕ່ຊີເຣຍ ທີ່ເຄີຍຖືກອາເມລິການີ້ຖະຫຼົ່ມ ມາມື້ນີ້ຍຶດອຳນາດແລ້ວ ແຕ່ງຕັ້ງຄົນອາເມລິກາຂຶ້ນມາແລ້ວ ແຕ່ສຸດທ້າຍມາຜູ້ນີ້ກໍບອກວ່າ ຂ້ອຍຕ້ອງໄປຫາຣັດເຊຍ. ອາເມລິກາເຈັບຫົວ ລູກນ້ອງເກົ່າໄປຫາຣັດເຊຍບາດນີ້. ໃນຄວາມເປັນຈິງແລ້ວ ມາເບິ່ງແນວໜຶ່ງແລ້ວແມ່ນ ອັນນີ້ຄືການປາບການສໍ້ລາດບັງຫຼວງຢູ່ໃນຊີເຣຍ ເພາະວ່າຍຸກສົງຄາມທີ່ປະຕິບັດຢູ່ຫັ້ນນະ ເຈົ້ານາຍຫຼາຍຄົນພາກັນລວຍ ແຕ່ວ່າປະຊາຊົນທຸກເນາະ ອາຊາດກໍບໍ່ຈັກແນວຊິແກ້ ເພາະວ່າຕົວເອງກໍໄດ້ແຕ່ເວົ້າ ບໍ່ກ້າເຮັດຫຍັງ ອຳນາດຢູ່ນຳປາຍປືນເຂົາໝົດ. ຜູ້ເປັນນາຍທະຫານກໍບໍ່ກ້າເຮັດຫຍັງ ເພາະວ່າຄັນໂຕຊິທຸກກໍບໍ່ໄດ້ ກິນນຳກັນ ເຮັດນຳກັນ ເອົາໄປເອົາມາມັນລະເປັນລະບົບສໍ້ລາດບັງຫຼວງໄປໝົດເລີຍ ເຫັນບໍ່? ສະນັ້ນ ຫາວິທີເຮັດແນວໃດ ໃຫ້ເຂົາລັດຖະປະຫານກັນເອງ ເຮັດກັນເອງ ຂ້າກັນເອງ. ບັດນີ້ມັນກໍເຫັນໂລດແຫຼະ ລູກນ້ອງບໍ່ຕໍ່ສູ້ເພື່ອນາຍ ເຂົາວ່າຊິສູ້ໄປເຮັດຫຍັງ? ອັນໃດມາກໍນາຍເອົາໝົດ ອັນໃດມາກໍນາຍເອົາໝົດ ດິນດອນຕອນຫຍ້າກໍເປັນຂອງນາຍເບິດ ກໍໃຫ້ນາຍໄປສູ້ເອົາ ເຂົາວ່າ. ມັນເປັນແນວນັ້ນ ບັດມາຮອດເນປານຄືກັນ ເຫັນບໍ່? ສຸດທ້າຍມາທະຫານກໍບອກວ່າບໍ່ສູ້ ສູ້ໄປເຮັດຫຍັງ? ອັນໃດກໍນາຍເບິດ ກິດຈະການຕ່າງໆກໍຂອງລູກນາຍເບິດ ຫຼານນາຍເບິດ ເຂົາບໍ່ສູ້. ບາດນີ້ ມັນຢາກໄປສູ້ ມັນໄປສູ້ເອງໂລດ ເກັບລູກເກັບຫຼານມັນໄປສູ້ ກາຍເປັນແນວນັ້ນ. ບາດນີ້ ສັງຄົມທົ່ວໂລກເຂົາເລີຍຮູ້ເລີຍ. ບາດນີ້ ປະເທດໃດຄືກັນ ໃນເມື່ອມີຄົນອອກມາປະທ້ວງ ມາອີ່ຫຍັງຕ່າງໆນານາ ທະຫານກໍບອກວ່າ ຢ່າ ຂ້ອຍບໍ່ເຮັດ ໄປກໍຕາຍຊື່ໆ ຕາຍເພື່ອນາຍ ບັດນາຍພຸ້ນ ເຮືອນຫຼັງບັກໃຫຍ່ ລົດເປັນ 100 ຄັນພຸ້ນ ເງິນເປັນພັນລ້ານພຸ້ນ ຊິໄປຕາຍເຮັດຫຍັງ ເຂົາວ່າ ເປັນແນວນັ້ນ. ສຸດທ້າຍມາ ຊາວເນປານດຽວນີ້ເຂົາເລີ່ມເຂົ້າມາຍຸກໃໝ່ແລ້ວເນາະ ໃນເມື່ອມີການປ່ຽນແປງອຳນາດ ເຂົາກໍເຂົ້າມາ ແຕ່ວ່າເຂົາກໍເບິ່ງຄືກັນອີກ ຄັນມາຍັງເປັນຄືເກົ່າອີກ ກໍແມ່ນເສັດອີກ. ຄົນມັນມີຄວາມຮູ້ໝົດແຫຼະດຽວນີ້ເນາະ ມັນເຫັນໝົດແຫຼະ ທຸກສິ່ງທຸກຢ່າງ ການປ່ຽນແປງຫຍັງຕ່າງໆ ຢູ່ໃນໂລກນີ້ ເຂົາເຫັນໝົດແລ້ວ. ເຫັນບໍ່ ອາເມລິກາຈຶ່ງເຈັບຫົວຢູ່ຄູ່ມື້ນີ້ ຍ້ອນຫຍັງ? ຍ້ອນວ່າໃສ່ເສິກຂອງ KGB ນີ້ໄປເປັນປະທານາທິບໍດີອາເມລິກາ ສັ່ງຫຍັງມັນກໍບໍ່ສົນນະ ສິດໜ້າທີ່ຂອງປະທານາທິບໍດີມັນຍັງມີຢູ່ ມີແຕ່ມັນແຫຼະຊິມ້າງ ຍຸບອົງກອນນັ້ນ ຍຸບອົງກອນນີ້ ຍຸບຫັ້ນຍຸບນີ້ ຍຶດເອົາລັດນັ້ນລັດນີ້ ລັດຂອງອັນປະຊາທິປັດ ກູຈະໄປຍຶດເອົາເບິດ ນີ້ ແລ້ວມັນກໍຫາເລື່ອງໃສ່ກັນ ແຕ່ກີ້ເຂົາກໍຫາເລື່ອງໃສ່ມັນ ດຽວນີ້ມັນກໍແກ້ແຄ້ນຄືນບາດນີ້ ຫາເລື່ອງໃສ່ກັນ ໃນທີ່ສຸດອາເມລິກາຊິກາຍເປັນສອງຝ່າຍບາດນີ້ ຕີກັນເອງ. ຝຣັ່ງແລ້ວແລ້ວ ດຽວນີ້ຕີກັນນີ້ແລ້ວແລ້ວ ກຳລັງວຸ້ນກັນຢູ່ຫັ້ນແຫຼະດຽວນີ້ ຈັກໃຜເປັນໃຜຍັງບໍ່ຮູ້ຢູ່ ໂຈນປຸ້ນບ້ານຊິງເມືອງນີ້ຫຼາຍຂຶ້ນ. ສະນັ້ນ ຜູ້ໃດລະຊິໄປກຳຈັດໂຕນີ້? ຖ້າຫາກສັງຄົມມັນຫາກເປັນແນວນີ້ ຜູ້ໃດກໍບໍ່ຢາກໄປຕາຍ ມັນກໍບໍ່ມີຜູ້ກຳຈັດບາດນີ້ເນາະ ໂຈນມັນກໍສະໜຸກເຄື່ອນໄຫວ ເຮັດໂລດເຂົາວ່າ ເພາະພວກນັ້ນແມ່ນພວກໂສຕາຍແລ້ວ ມັນອຶດມັນຫິວ ມັນອຶດມັນຢາກ ມັນບໍ່ມີອັນຊິຢູ່ຊິກິນ ຢູ່ກໍຕາຍ ປຸ້ນກໍຕາຍ ປຸ້ນດີກວ່າ ມັນກໍວ່າ ເປັນແນວນັ້ນເດ້. ບັດນີ້ການຈັດຕັ້ງເຮົານີ້ຊິເຮັດແນວໃດ ເຫັນບໍ່? ສະນັ້ນຫຼາຍປະເທດມັນຖືກປຸ້ນຄືອາເມລິກາແຫຼະ ສຸດທ້າຍຕຳຫຼວດກໍບໍ່ກ້າໄປໃກ້ ເຂົາປຸ້ນຮ້ານຄ້າ ປຸ້ນອັນນັ້ນອັນນີ້ ຕຳຫຼວດມັນກໍຢືນເບິ່ງເຊີຍ ເພາະວ່າຄັນໄປໃກ້ມັນຊິຕາຍ. ແຕ່ມັນໄປປຸ້ນ ມັນໄປກຳຈັດໃຜ? ກຳຈັດບ່ອນທີ່ມີຄົນໜຶ່ງ ສອງຄົນ ສາມຄົນເທົ່ານັ້ນ ອັນບ່ອນມີເປັນຮ້ອຍຫັ້ນມັນບໍ່ໃກ້ ມັນຢ້ານຕາຍ. ເພາະຜູ້ທີ່ໄປປຸ້ນມັນກໍບໍ່ຮູ້ວ່າແມ່ນໃຜອີກ ບາງເທື່ອກໍມີຕຳຫຼວດຢູ່ນຳ ມີທະຫານຢູ່ນຳເດ້ ຊັ້ນນະ ໄປປຸ້ນ ໄປກໍຕາຍອີ່ຫຼີຫັ້ນແຫຼະ ອັນນີ້ ສະນັ້ນແຫຼະ ປະຕິບັດການພິເສດນີ້ ເຮົາຈຶ່ງເຫັນໄດ້ຊັດເຈນແລ້ວວ່າ ລະບຽບໂລກກຳລັງມີການປ່ຽນແປງ ເປັນອັນນັ້ນແຫຼະ ມັນຊິມີການປ່ຽນແປງເດ້ ສະຫະປະຊາຊາດກໍບໍ່ໄດ້ແມ່ນວ່າເຈົ້າຊິເຮັດແບບເກົ່າບໍ່ໄດ້ ອັນໃດກໍຟັງແຕ່ອາເມລິກາ ຟັງແຕ່ອາເມລິການີ້ໄປບໍ່ລອດ. ມັນກໍຄືກັບໂຈນລະເຄື່ອນໄຫວໄປທົ່ວໂລກນີ້ແຫຼະ ສະຫະປະຊາຊາດພັດໄປຮ່ວມຫົວກັບໂຈນຊ້ຳເນາະ. ດຽວນີ້ມີຫຼາຍສຽງຄັດຄ້ານແລ້ວ ສະນັ້ນການລົງປະຊາມະຕິອີ່ຫຍັງຕ່າງໆ ບາງເທື່ອຄັດຄ້ານກໍມີແຕ່ອາເມລິກາກັບອິດສະຣາແອນ ເຫຼືອນັ້ນເຂົາບໍ່ອອກສຽງ. ບັດຝ່າຍສະໜັບສະໜູນ 100 ປາຍປະເທດ ມັນກໍຂາດຂັ້ນກັນເດ້ບັດ ເພາະເຂົາເຫັນຄວາມຊົ່ວເບິດແລ້ວເນາະ. ເອົາ ມາເບິ່ງປະຕິບັດການບາດນີ້ ນັບແຕ່ມື້ວັນທີ 18 ຫາວັນທີ 24 ນີ້ເນາະ ຖືວ່າທະຫານເຂດພາກເໜືອຂ້າຕາຍໄປ 1,375 ບັກ, ທະຫານພາກຕາເວັນຕົກຂ້າຕາຍໄປ 1,610 ບັກ, ທະຫານພາກໃຕ້ຂອງຣັດເຊຍນີ້ຂ້າທະຫານອຸກຣາ ອາເມລິກາ ນາໂຕ ຕາຍໄປ 1,485 ບັກ, ທະຫານພາກກາງຂ້າຕາຍໄປ 3,610 ບັກ, ທະຫານພາກຕາເວັນອອກຂ້າຕາຍໄປ 2,365 ບັກ, ແລ້ວກໍທະຫານດະເນຍບເນາະ ຂ້າຕາຍໄປ 490 ບັກ. ກໍຖືວ່າລວມຕົວເລກທັງໝົດ 10,935 ບັກເນາະ ສະເພາະອາທິດດຽວໜຶ່ງ. ແຕ່ມີຂ່າວຂອງອຸກຣາຍນາອອກມາວ່າ ອາທິດຜ່ານມານີ້ນະ ສະເພາະເຂດຄາຣາກົບເນາະ ຄາຣາກົບນີ້ຖືວ່າຖືກຂ້າຕາຍໄປ 17,000 ກວ່າບັກ. ເຫັນບໍ່ ຂ່າວຣັດເຊຍນີ້ອອກທັງອາທິດນີ້ 10,935 ບັກ, ແຕ່ຂອງອຸກຣາຍນາອອກມາວ່າ ສະເພາະຄາຣາກົບ ບໍ່ທັນໄດ້ໄລ່ບ່ອນອື່ນໃດ 17,000 ກວ່າບັກ. ມັນເປັນແນວໃດບາດນີ້? ເອົາ ເຫັນບໍ່? ສະນັ້ນ ເຮົາມາເຫັນຕົວເລກ ແມ່ນໃຜແທ້ຊິຕົວເລກຖືກບາດນີ້? ອຸກຣາຍນາເອງອອກຂ່າວວ່າສູນເສຍສະເພາະຄາຣາກົບຫັ້ນ 17,000 ແຕ່ຂອງຣັດເຊຍວ່າໝົດອາທິດນີ້ 10,935. ນີ້ ໃນທີ່ສຸດແລ້ວ ເຂົາອອກເອງ ອອກຂ່າວເອງ ເວົ້າເອງ. ສະນັ້ນຕົວເລກຕົວນີ້ນີ້ນະ ມັນຫາຍໄປໃສ? 6,000. ອັນນີ້ແຫຼະເນາະ ຖືວ່າປະຕິບັດການພິເສດນີ້ ປາບປາມກຸ່ມຟາຊິດເນາະ ຢູ່ໃນອຸກຣາ ອາເມລິກາ ນາໂຕ ຖືວ່າຣັດເຊຍປາບໄປທຸກມື້ທຸກວັນ ອອກມາຍອມກໍມີເນາະ. ສ່ວນອາວຸດຫັ້ນບໍ່ເວົ້າລະເນາະ ສະເພາະທິດນີ້ນີ້ນະ ຍິງຍົນຮົບ Su-27 ຕົກໜຶ່ງລຳ ວ່າແຕ່ມັນບິນ ຍິງຈະຫຼວດອັນມີປີກຫັ້ນ ຈຳນວນສີ່ລູກເນາະ ແລ້ວກໍຍິງອັນບົມນຳວິຖີ ເຂົາເອີ້ນເນາະ ບົມທີ່ມີອັນຕົວຈັບເນາະ ຈັບທີ່ຕັ້ງ ຈຳນວນ 18 ລູກ ແລ້ວກໍທຳລາຍຈະຫຼວດຫິມາຂອງອາເມລິກາ 15 ລູກ ຍິງຍົນບໍ່ມີຄົນຂັບທັງໝົດ 1441 ຄັນເນາະ ເປັນແນວນັ້ນເດ້. ສະນັ້ນແຫຼະ ຕົວເລກຕ່າງໆນີ້ນະ ແນ່ນອນວ່າແຕ່ລະຝ່າຍມັນຕ້ອງບໍ່ຄືກັນເນາະ ແຕ່ວ່າເປັນຫຍັງອຸກຣາຍນາ ອາເມລິກາ ນາໂຕ ຈຶ່ງອອກມາແຈ້ງວ່າ ຢູ່ສະເພາະຄາກົບຕາຍໄປ 17,000 ບັກ ນີ້. ບັດນີ້ມາເບິ່ງພາເຕັກນອກເຕັກນິກຫຍັງຕ່າງໆເນາະ ນັບແຕ່ມື້ປະຕິບັດການມາຮອດມື້ວັນທີ 24 ເດືອນ 10 2025 ນີ້ ຍິງຍົນຮົບໄປທັງໝົດ 668 ລຳເນາະ ຖືວ່າເພີ່ມລຳໜຶ່ງ. ທຳລາຍເຮລິຄອບເຕີທັງໝົດ 283 ລຳເນາະ ຖືວ່າບໍ່ມີອັນເພີ່ມອັນນີ້. ທຳລາຍຍົນບໍ່ມີຄົນຂັບທັງໝົດ 92,178 ລຳ. ທຳລາຍລົດລູກສອນ ຖານຍິງລູກສອນທັງໝົດ 633 ຊຸດ. ທຳລາຍລົດຕັງ ຍານກໍ່ສູ້ຮົບຕ່າງໆທັງໝົດ 25,644 ຄັນ. ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 1,605 ຄັນເນາະ. ທຳລາຍປືນໃຫຍ່ ປືນຄົກໜ້າດິນທັງໝົດ 30,751 ຊຸດ ແລ້ວກໍທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 44,733 ຊຸດເນາະ ຖືວ່າເປັນອັນນັ້ນ. ເອົາ ມາຮອດນີ້ຂໍໃຫ້ທຸກທ່ານສະບາຍດີເນາະ ມື້ໜ້າມີຂ່າວຫຍັງແລ້ວຈະມາເວົ້າສູ່ຟັງໃໝ່.